Ala perlu aja kata lah. On kemurin seleknya lah. Nah, ka selek ni kemurin. Kemur selek ni yang mur liar. ອ້າຍໄປກິນເຂົ້າເຮືອນນ້ອງ. ໄປ ໄດ້ຫຍັງກິນມື້ນີ້? ແຈ່ວ. ແຈ່ວບໍ່? ໄປທຸກຄົນ ດຽວໄປກິນເຂົ້ານຳສາວມຸດເດີທຸກຄົນເດີ. ລາວຊິພາໄປກິນເຂົ້າເນາະ ພໍດີວ່າເລາະມາແຖວນີ້ເນາະ ເບິດມື້ຍັງບໍ່ທັນໄດ້ກິນເຂົ້າເຊົ້າເນາະ. ນ້ອງຊິຂຶ້ນເຮືອນແລ້ວກະຕຳແຈ່ວສູ່ກິນເນາະ. ໄປ ກິນເຂົ້າຈັກຄາວໜຶ່ງເນາະ ແລ້ວຈຶ່ງຄ່ອຍເມືອພີ່ນ້ອງ. ອ້າຍ ຂອງກິນເຮືອນນ້ອງມີແຕ່ຊ່ຳນີ້ ກິນໄດ້ບໍ່? ອໍ ອ້າຍກິນໄດ້ ບໍ່ເປັນຫຍັງ. ອ້າຍຫິວເຂົ້າແຮງ ກໍເລີຍຢາກກິນເຂົ້າຕອນນີ້. ໂອ້ ອັນນີ້ເນາະ ຂອງກິນເນາະ. ເດີ ມາເດີພີ່ນ້ອງ ກິນເຂົ້າກັບນ້ອງເດີ. ຂອງກິນກໍມີແຕ່ຊ່ຳນີ້ລະເນາະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ຕອນນີ້ບ່າວໄທບ້ານນອກກັບທີມງານເນາະ ກຳລັງຂ້າມເຮືອບັກເນາະພີ່ນ້ອງ ຊິຂ້າມໄປໝູ່ບ້ານດັ້ງເດີມເນາະ. ໝູ່ບ້ານທີ່ຢູ່ກັບທຳມະຊາດ ແລະກະໃຊ້ຊີວິດດັ້ງເດີມເນາະ ເໝືອນກັບຍຸກ 90 ສະໄໝແຕ່ກີ້ເລີຍພີ່ນ້ອງ. ມື້ນີ້ກໍມາກັບຢູທູບເບີຫຼາຍຄົນເນາະ ມີຢູທູບເບີຈາກເມືອງຈຳພອນ ແລະກະຢູທູບເບີເມືອງນອງເນາະ ນັ້ນກໍຄືບ່າວໄກ່ຄົນທຳມາຫາກິນ ແລະກະບຸດສະບາ ເອີຍ ບໍ່ແມ່ນ ບ່າວຜູ້ໄທບ້ານນາ Channel ເນາະ ແລະກະບ່າວນ້ອມພາມ່ວນ ແລະກະບ່າວພອນນອນນາພີ່ນ້ອງ. ຕອນນີ້ກຳລັງຂ້າມເຮືອບັກເນາະ. 10 ພັນ ສະບາຍດີເດີ 10 ພັນ ໄປກັບຊາວ ເຮືອນີ້ 10 ພັນ ຄັນລະ 10 ພັນ ໄດ້ມາ 10 ພັນຫວາ ປະມານ ສະບາຍດີ ສະບາຍດີ ປະມານ 10 ບາດ ປາເຈົ້າ ເຮືອທີ່ເພິ່ນຂ້າມລົດຈັກເນາະ ມີເຮືອສາມເຫຼັ້ມເນາະພີ່ນ້ອງ ເພິ່ນມັດລຽງກັນເນາະພີ່ນ້ອງ. ຄືລົດຈັກນີ້ຄັນລະ 10 ພັນກີບເນາະ ແຕ່ວ່າລົດໃຫຍ່ຄັນລະແສນປາຍເນາະພີ່ນ້ອງ. ມາຮອດແລ້ວພີ່ນ້ອງ ໝູ່ບ້ານທີ່ບ່າວລາເອັກຫຼົງໄຫຼຂະໜາດເລີຍເນາະ. ໝູ່ບ້ານນີ້ມາແລ້ວມາອີກ ມາອີກ ມາເລື້ອຍໆໄປພີ່ນ້ອງ. ເບິ່ງຈັ່ງໃດກໍບໍ່ເຄີຍເບື່ອເລີຍພີ່ນ້ອງເນາະ. ຄ້າຍກັບໝູ່ບ້ານຍຸກ 90 ເນາະ ສະໄໝດັ້ງເດີມແຕ່ກີ້ເລີຍເນາະ. ບໍ່ໜ້າເຊື່ອເລີຍວ່າໝູ່ບ້ານແຫ່ງນີ້ຍັງໃຊ້ຊີວິດດັ້ງເດີມ ແລະກະມີເຮືອນຊານລານແປນຍັງຫຼັງເກົ່າໆເດີມໆ ພີ່ນ້ອງ. ມີກົກໝາກພ້າວຫຼາຍເນາະ. ໝູ່ບ້ານແຫ່ງນີ້ໃຊ້ຊີວິດຢູ່ກັບທຳມະຊາດອີ່ຫຼີພີ່ນ້ອງເອີຍເນາະ. ທີ່ໝູ່ບ້ານເພິ່ນງຽບເຫງົາເນາະພີ່ນ້ອງ ເພາະວ່າບ່າວໄທບ້ານນອກມາຕອນບ່າຍ ຫຼືວ່າຕອນສວຍແລ້ວພີ່ນ້ອງເນາະ. ເພາະວ່າຊາວບ້ານອອກໄປໄຮ່ໄປສວນ ໄປນາ ໄປລ້ຽງງົວລ້ຽງຄວາຍພີ່ນ້ອງ ແລະຍາມມື້ແລງເນາະ ຊາວບ້ານເພິ່ນກຳລັງມາແຕ່ໄຮ່ແຕ່ນາ. ໂອ້ຍ ມ່ວນຫຼາຍເດີໝູ່ບ້ານນີ້ພີ່ນ້ອງເນາະ. ຖ້າຜູ້ໃດຢາກເບິ່ງບັນຍາກາດງາມໆເນາະ ໃຫ້ມາໃນບັນຍາກາດຍາມແລງພີ່ນ້ອງ ປະມານ 4-5 ໂມງເນາະ ງາມໆ ພີ່ນ້ອງເນາະ. ຕາເວັນກຳລັງຕົກດິນເນາະ ເພິ່ນໄລ່ງົວຄວາຍກັບບ້ານເນາະພີ່ນ້ອງ. ແລະຕອນນີ້ບ່າວໄທບ້ານນອກກໍມາພໍ້ກັບເດັກນ້ອຍອາຍຸປະມານ 4 ປີພີ່ນ້ອງ ແຕ່ວ່າຮູ້ຈັກເຮັດວຽກເຮືອນວຽກຊານ ຊ່ອຍພໍ່ຊ່ອຍແມ່ເລີຍພີ່ນ້ອງເອີຍ. ເບິ່ງເນາະ ນີ້ຄືວິຖີຊີວິດຊາວເຜົ່າບຣູ ຊົນເຜົ່າຕະໂອ້ຍເນາະ ຢູ່ໃນເຂດຊົນນະບົດ ສປປ ລາວ ພີ່ນ້ອງເນາະ. ບໍ່ແມ່ນວ່າອີ່ຫຍັງເດີພີ່ນ້ອງ ແຕ່ມັນເປັນວິຖີຊີວິດຂອງເຂົາເຈົ້າອີ່ຫຼີເນາະ. ໃຫຍ່ຂຶ້ນມາກະຊິໄດ້ເປັນເຮັດວຽກເຮັດງານຊ່ອຍພໍ່ແມ່ ຊິໄດ້ເກັ່ງ. ບ່າວໄທບ້ານນອກຍອມຮັບເລີຍເນາະວ່າວິຖີຊີວິດຂອງຊົນເຜົ່າຢູ່ໃນເຂດຊົນນະບົດ ສປປ ລາວ ຈັ່ງແມ່ນເກັ່ງເນາະ ເຮັດວຽກຕັ້ງແຕ່ນ້ອຍໆ ພີ່ນ້ອງເອີຍເນາະ. ໃຫຍ່ຂຶ້ນມາຮູ້ຈັກຄວາມໜ້ອຍໜຶ່ງກະເລີ່ມເຮັດວຽກເຮັດງານຊ່ອຍພໍ່ແມ່ແລ້ວພີ່ນ້ອງເອີຍເນາະ. ສຳລັບຢູ່ປະເທດອື່ນ ຫຼືວ່າເມືອງອື່ນເນາະ ເດັກນ້ອຍປະມານນີ້ຄິດວ່າໜ້າຈະຍັງເຂົ້າໂຮງຮຽນ ຫຼືວ່າຢູ່ນຳພໍ່ນຳແມ່ເນາະ ຍັງ ຢາກຕຳເຂົ້າຊ່ວຍແມ່ແຫຼະ. ເອົາປະ ເອົາມາ ເອົາຕຳ ຕຳ ຕຳ ເໝາະຕຳ ເອົາປະ ກໍ ກໍ ເວລາບ່າວໄທບ້ານນອກເນາະ ເຂົ້າໄປທີ່ໝູ່ບ້ານແຫ່ງນີ້ເນາະ ເດັກນ້ອຍຈະວິ່ງ ຫຼືວ່າ ຍ່າງໄປຕາມເນາະພີ່ນ້ອງ ຍ່າງຕາມຫຼັງຂອງເຮົານະ ເພາະວ່າຫຍັງພີ່ນ້ອງ ເພິ່ນຢາກກິນຂະໜົມເນາະ ແຕ່ວ່າເຮົານະບໍ່ມີຫຍັງມາແຈກເພິ່ນເນາະພີ່ນ້ອງ ແຕ່ວ່າເພິ່ນກໍຍ່າງມາເບິ່ງຊື່ໆນີ້ລະພີ່ນ້ອງ ເພາະວ່າຢູທູບເບີເນາະ ຫຼາຍໆຄົນທີ່ເຂົ້າມາເນາະ ເຂົາມີເງິນ ຫຼືວ່າມີ FC ຫຼາຍໆເນາະ ທີ່ສະໜັບສະໜູນ ເພິ່ນກໍໄດ້ຊື້ຂະໜົມຊື້ຫຍັງມາແຈກເນາະ ເດັກນ້ອຍເພິ່ນກໍເລີຍລືມເນາະ ຄິດວ່າເຂົາຈະມາແຈກຂະໜົມເນາະ ແຕ່ວ່າທີມງານຂອງບ່າວໄທບ້ານນອກ ຍັງບໍ່ມີໃຜມີອັນ FC ຫຼາຍເນາະ ຫຼືວ່າບໍ່ມີຄົນສະໜັບສະໜູນຫຼາຍ ກໍເລີຍບໍ່ໄດ້ຊື້ຂະໜົມໃຫ້ເພິ່ນເນາະ ແຕ່ວ່າລຸໂຕນເດັກນ້ອຍເນາະ ຢູ່ໃນເຂດຊົນນະບົດເນາະພີ່ນ້ອງ ຫຼາຍໆເນາະ ເພາະວ່າຢູ່ໃນຄອບຄົວໜຶ່ງນີ້ ເດັກນ້ອຍບໍ່ຕ່ຳກວ່າສີ່ຫ້າຄົນເດີພີ່ນ້ອງເນາະ ຢູ່ໃນເຂດຊົນນະບົດ. ຄືຫຼາຍແທ້ເນາະ. ແລະຕອນນີ້ບ່າວໄທບ້ານນອກເນາະ ກໍເລາະຊົມໄປທົ່ວໝູ່ບ້ານເພິ່ນເນາະພີ່ນ້ອງ ແລະກະເຫັນແມ່ຕູ້ຄົນໜຶ່ງເນາະ ເພິ່ນກຳລັງຜ່າພື້ນເນາະ ຊິໜຶ້ງເຂົ້າແຕ່ງກິນປະມານນີ້ແຫຼະພີ່ນ້ອງເນາະ ອາຍຸຫຼາຍແລ້ວເພິ່ນກໍໄດ້ເນາະພີ່ນ້ອງ ແຕ່ເພິ່ນຍັງເຮັດວຽກສູ້ຊີວິດປະມານນີ້ແຫຼະພີ່ນ້ອງເນາະ. ຖ້າທຸກຄົນຢາກຮູ້ວ່າໝູ່ບ້ານນີ້ເພິ່ນຢູ່ຫຼາຍປີບໍ່ ໃຫ້ທຸກຄົນສັງເກດເບິ່ງເລີຍເນາະ ກົກໝາກພ້າວສູງໆ ພີ່ນ້ອງເນາະ ຖ້າເກີດວ່າພວກກົກໝາກພ້າວຍັງຕ່ຳ ແມ່ນໝູ່ບ້ານເພິ່ນຢູ່ໃໝ່ເນາະ ແຕ່ຖ້າກົກໝາກພ້າວສູງນີ້ແມ່ນເພິ່ນຢູ່ມາຫຼາຍປີແລ້ວພີ່ນ້ອງເນາະ. ເຄີຍມາແລ້ວວັນນີ້ ແມ່ໃຫ້ຜູ້ສາວຕອບໄວ້ເດ້ເວີຍ ເຈົ້າກໍງາມມື້ນີ້ເນາະ ເຈົ້າກໍຫາບນ້ຳເປັນ. ເອົ້າ ເຈົ້າກໍມາຊ້າໆ ຢືນກຳລັງໃຈແລ້ວນີ້. ເປັນຈັ່ງໃດດຽວນີ້ນະ? ອ້າຍໄປກິນເຂົ້າເຮືອນນ້ອງ. ໄປ ໄດ້ຫຍັງກິນມື້ນີ້? ແຈ່ວ. ແຈ່ວບໍ່? ໄປ ໄປທຸກຄົນ ດຽວໄປກິນເຂົ້ານຳສາວມຸດເດີທຸກຄົນເດີ. ລາວຊິພາໄປກິນເຂົ້າເນາະ ພໍດີວ່າເລາະມາແຖວນີ້ເນາະ ເບິດມື້ຍັງບໍ່ທັນໄດ້ກິນເຂົ້າເຊົ້າເນາະ. ນ້ອງຊິຂຶ້ນເຮືອນແລ້ວກະຕຳແຈ່ວສູ່ກິນເນາະ. ໄປ ກິນເຂົ້າຈັກຄາວໜຶ່ງເນາະ ແລ້ວຈຶ່ງຄ່ອຍເມືອພີ່ນ້ອງ. ຖືວ່າສາວເຜົ່າບຣູໂຕໂອຍນີ້ເປັນຄົນໃຈດີຫຼາຍທຸກຄົນເນາະ. ດຽວເຮົາຊິຂຶ້ນເຮືອນຂຶ້ນຊານຂອງເພິ່ນນຳກັນ. ໂທ້ ອັນນີ້ຄືເຮືອນຂອງເພິ່ນເດີທຸກຄົນເດີ. ຂຶ້ນໄດ້ເນາະ ບໍ່ເປັນຫຍັງເນາະ? ໄດ້. ອໍ ໄດ້ທຸກຄົນ. ໄປໆໆ ຂຶ້ນເຮືອນລາວນຳກັນ. ໂອ້ ອັນນີ້ຄືເຮືອນຊານຂອງເພິ່ນເດີທຸກຄົນ. ໂອ້ ໃຈດີຂະໜາດເນາະ. ນີ້ລາວຊິແຕ່ງສູ່ກິນເດີທຸກຄົນເດີ. ໂອ້ ເອົາ ຄົນດີໆຄືເຈົ້າ ຄືຍັງບໍ່ທັນມີຜູ້ບ່າວບໍ? ບໍ່ມີ ບໍ່ມີຜູ້ໃດມັກ. ບໍ່ມີຄົນມັກ? ແມ່ນ. ເປັນໃດຄືບໍ່ມີຄົນມັກ? ຍ້ອນຂີ້ຫຼາຍ. ຍ້ອນຂີ້ຫຼາຍ. ໂອ້ຍ ເຈົ້າກໍເວົ້າໄປທົ່ວຕິ ເວົ້າໄປຕົວເອງຕິ ເວົ້າໄປເອງຊື່ໆຕິ ວ່າຂີ້ຫຼາຍຫະ. ຂີ້ຫຼາຍອີ່ຫຼີ ຍອມຮັບວ່າຂີ້ຫຼາຍ. ຍອມຮັບວ່າຂີ້ຫຼາຍ. ມີຄົນເວົ້າຕໍ່ໜ້າແລ້ວບໍ່ວ່າຂີ້ຫຼາຍນະ? ຫຼືວ່າເຈົ້າເວົ້າເອງ? ເວົ້າເອງ. ເອີ ນີ້ເວົ້າເອງກໍແລ້ວແຕ່ລະສະ. ຄິດວ່າມີຜູ້ບ່າວຍ່າງມາແລ້ວ ໂອ້ ສາວມຸດຂີ້ຫຼາຍແທ້ ບໍ່ມີເນາະ? ບໍ່ມີຄົນເວົ້າເທື່ອເນາະ? ບໍ່ມີ. ເອີ ສະແດງວ່າເຈົ້າງາມ ຊັ້ນເວົ້າເອງ ເພິ່ນເວົ້າເອງທຸກຄົນ. ຄົນງາມຢູ່ເວົ້າຕົວເອງຂີ້ຫຼາຍ. ໂອ້ ຄົນຂີ້ຫຼາຍຢູ່ເວົ້າ ຕົວເອງງາມ. ລາວກຳລັງແຕ່ງກິນເນາະ. ນ້ອງບອກວ່າ ອ້າຍ ຖ້າອ້າຍຊິກິນເຂົ້າເຮືອນນ້ອງ ແມ່ນບໍ່ມີຫຍັງກິນເດີ ນ້ອງກໍເລີຍຕຳແຈ່ວສູ່ກິນເນາະທຸກຄົນເນາະ. ໂອ້ ໃຈດີຂະໜາດເລີຍສາວມຸດເນາະ. ນີ້ ຕຳໄວ້ຮຽບຮ້ອຍ. ບໍ່ ວ່າແຕ່ ແຕ່ລະມື້ນີ້ນ້ອງກໍຈ້ຳແຈ່ວກິນນີ້ບໍ? ແມ່ນ. ໂອ້ ເພາະວ່າຢູ່ບ້ານເຮົານີ້ກະໝ່ອງຫາຢູ່ຫາກິນຍາກເນາະ. ອໍ ນ້ຳເຊນ້ອງກໍເຄີຍໄປຊ່ອນບໍ່? ນ້ຳເຊກະ ເຄີຍ. ໄປບໍ່? ອໍ ອັນນີ້ເປັນຄັ້ງແລກບໍ່ທີ່ນ້ອງມຸດອອກຄລິບ? ຄັ້ງແລກເນາະ. ຄັ້ງແລກ ບໍ່ເຄີຍ. ບໍ່ເຄີຍເລີຍ. ອໍ ດັງແນ່ໆເດີ. ຂ້ອຍມາບ້ານເຈົ້າຕະຫຼອດ ເຈົ້າເຄີຍເຫັນຂ້ອຍບໍ່? ເຄີຍ. ເຄີຍເຫັນຢູ່ໃສ? ຢູ່ຮ້ານ. ຢູ່ຮ້ານນະບໍ່? ໂອ້ ບໍ່ແມ່ນເຈົ້າບໍ່ຍ່າງເມືອມື້ນັ້ນນະ? ແມ່ນ. ໂອ້ ຂ້ອຍເອີ້ນວ່າສາວມຸດ ເຈົ້າຄືບໍ່ມາເນາະ? ມາເບິ່ງພີ່ນ້ອງ ຈຳລາວໄດ້ເນາະ. ສາວມຸດກຳລັງແຕ່ງກິນເນາະ. ໃສ່ຫຍັງ ປາແດກບໍ່ນີ້? ບໍ່ມີ. ເຂົາບໍ່ມີປາແດກເນາະເຂດນີ້. ດຽວໃຈເຢັນ. ອ້າຍ ເຄື່ອງກິນເຮືອນນ້ອງມີແຕ່ຊ່ຳນີ້ ກິນໄດ້ບໍ່? ອໍ ອ້າຍກິນໄດ້ ບໍ່ເປັນຫຍັງ. ອ້າຍຫິວເຂົ້າແຮງ ກໍເລີຍຢາກກິນເຂົ້າຕອນນີ້. ນີ້ ອັນນີ້ຄືຂອງກິນເນາະ ແຕ່ລະມື້ເນາະ. ແມ່ນ. ໂອ້ ໄປທຸກຄົນກິນເຂົ້ານຳນ້ອງນຳກັນເດີ. ໂອ້ ອັນນີ້ເນາະ ຂອງກິນເນາະ. ເດີ ມາເດີພີ່ນ້ອງ ກິນເຂົ້າກັບນ້ອງເດີ. ຂອງກິນກໍມີແຕ່ຊ່ຳນີ້ລະເນາະ. ເດີ ເອົາ ນ້ອງຈົກເຂົ້າມາເບິ່ງດູ. ຍັງກິນເຂົ້າໄດ້ ປ້າ ເຂົ້າແຈ່ວມັນນະ ຜູ້ສາວ ເອົາແຈ່ວ ນີ້ ທີມງານທີມແຈ່ວ ເຂົ້າກັບແຈ່ວ ກິນແລ້ວແລ້ວນອນ ແຕ່ລະມື້ເນາະ ກິນອັນນີ້ເນາະ. ໂອ້ ຂະໜາດກິນເຂົ້າຊ່ຳນີ້ຍັງແຊບເນາະນ້ອງເນາະ. ແຊບ. ເຮັດຈັ່ງໃດຫັ້ນບໍ່ມີແນວກິນວ່າຊັ້ນ. ຕອນແລກລະລວກຜັກບໍ່ນ້ອງມຸດ? ແມ່ນ ລວກຜັກ ລວກຜັກກິນກັບແຈ່ວ ພີ່ນ້ອງເອີຍ. ຂະໜາດກິນເຂົ້າກັບແຈ່ວກັນຍັງງາບ. ເປັນຫຍັງອັນນ່າ ຮະ ນອນຢູ່ລະລະບໍ່? ເຈັບ. ຜູ້ໃດເຈັບ ຜູ້ນ້ອຍໝົດ. ເຈັບຫຍັງ? ອາຍະ ແມ່ຍາຍ ອາຍະບໍ່ສະບາຍ ອາຍະບໍ່ສະບາຍບໍ່ ຫຼືວ່າເປັນລະຜູ້ນ້ອຍ? ອາຍະນອນບໍ່ສະບາຍ. ຜູ້ນ້ອຍໄດ້ເປັນຫຍັງ ນອນຊື່ ໆ? ເຈັບຄືກັນ. ເປັນຫຍັງອັນນ່າ ເຈັບຫຍັງ? ເປັນໄຂ້. ເປັນໄຂ້. ເຈັບຫົວ. ກິນຢາຢູ່ບໍ່? ຍັງບໍ່ໄດ້ກິນ. ຈົກເຂົ້າມາໃຫ້ອ້າຍແດ່. ອາຍະ ຊິກິນນຳແລ້ວບັດນີ້. ບໍ່ສະບາຍ ຫິວເຂົ້າແຮງ. ອາຍະ ຫຼືວ່າແມ່ເຖົ້າ. ເດີ ນີ້ເນາະ ອາຍະນີ້ຄືແມ່ເຖົ້າເນາະ. ມາເດີພີ່ນ້ອງ ກິນເຂົ້າກັບສາວເຜົ່າບຣູໂຕເອເດີ. ລາວບອກວ່າບໍ່ມີຫຍັງກິນເດີອ້າຍ ຖ້າອ້າຍຊິກິນກໍມີແຕ່ແຈ່ວ ມີແຕ່ ມີແຕ່ນ້ອງແລ້ວ ເຂົ້ານີ້ລະ. ເຫັນໜ້ານ້ອງກໍຍັງແຊບແລ້ວພີ່ນ້ອງເອີຍ. ຈ້ຳແຈ່ວກໍເປັນຕາແຊບຢູ່ເດ້. ແຊບ ແຊບ. ວ່າແຈ່ວນີ້ເຈົ້າໃຊ້ຫຍັງແດ່ນີ້? ເກືອ. ເກືອ ເກືອແປ້ງນົວເນາະ. ມີຫຍັງແດ່? ມີແຕ່ເກືອກັບແປ້ງນົວ. ໃຈບໍ່ໄດ້ໃສ່ບໍ່? ບໍ່ໄດ້ໃສ່ໃຈບໍ່? ໃສ່ໃຈຄືເກົ່າ. ໃສ່ໃຈ. ປົກກະຕິຈະອອກໄຮ່ເນາະ ແຕ່ວ່າມື້ນີ້ຢູ່ເຮືອນ ຕັກນ້ຳຫົດຜັກ. ອໍ ຈັ່ງຊັ້ນເດ້ທຸກຄົນ. ນ້ອງນອນຢູ່ໃສນ້ອງ? ຢູ່ນີ້. ນ້ອງອັນນີ້ ອັນນີ້ເນາະ. ອັນນີ້ເປັນໝ່ອງນອນບໍ່? ບັດເຮືອນໃຫຍ່ຄືບໍ່ເຂົ້ານອນ? ພໍ່ແມ່ນອນ. ນ້ອງເປັນໄຂ້ບໍ່? ແມ່ນ ພໍ່ແມ່. ຜູ້ບ່າວມາຫຼິ້ນຍັງໄງບໍ່? ແມ່ໃຫຍ່ເດ້ ແມ່ໃຫຍ່. ຜູ້ບ່າວຂຶ້ນມາຫຼິ້ນ ຂຶ້ນຢູ່ນີ້ເລີຍ ຂຶ້ນເຮືອນເລີຍບໍ່ນ້ອງ? ຂຶ້ນເຮືອນເລີຍ. ຜູ້ບ່າວມາລົມກໍມາລົມຢູ່ນີ້ເລີຍເນາະ. ແມ່ນ. ຍັງໄງພີ່ນ້ອງເອີຍ ເພິ່ນວ່າ. ແຕ່ຊັ້ນຕອນແລງຈຸອ້າຍຢູ່ກໍໄດ້ຕິ? ໄດ້ບໍ່? ອໍ ຢູ່ປະມານ 1 ໂມງ 2 ໂມງກາງຄືນຈະເມືອກໍໄດ້ຕິເນາະ. ຫາໄກ່ມາຕົ້ມ. ເອີ. ແລະບັນຍາກາດຍາມແລງພີ່ນ້ອງເນາະ ຊາວບ້ານເພິ່ນລົງມາອາບນ້ຳເຕັມເລີຍພີ່ນ້ອງເນາະ ທັງໝູ່ບ້ານເນາະ ລົງມາອາບນ້ຳຢູ່ບ່ອນດຽວນີ້ລະພີ່ນ້ອງເນາະ. ໂອ້ຍ ມ່ວນຄັກຫຼາຍເນາະ. ນີ້ຄືວິຖີຊີວິດດັ້ງເດີມຂອງຊາວບ້ານເຜົ່າບຣູໂຕຍອີ່ຫຼີເນາະ. ນີ້ຄືທີ່ນ້ຳເພິ່ນອາບນີ້ຄືນ້ຳເຊລະນອງເດີທຸກຄົນເດີເນາະ. Ala perlu aja tadi lah. On kemurin seleknya lah. Nah, ka selek ni kemur san. Kemur selek ni yang mur liar. Ker, ha? ເດີ ຜູ້ບ່າວຊົນເຜົ່າບຣູຍັງໂສດຫຼາຍຄົນເດີທຸກຄົນເດີ. ຜູ້ໃດຍັງບໍ່ມີຜູ້ບ່າວກໍມາຫາທາງພີ້ເດີ. ນີ້ມີແຕ່ຄົນໂສດ ແລ້ວກໍຄົນຫຼໍ່ໆຫຼາຍທຸກຄົນ. ນີ້ຫຼໍ່ແບບທຳມະຊາດເນາະ ອາບນ້ຳເຊເນາະ. ຖ້າມາກໍມາທາງພີ້ເດີ. ຄັກໆ ພີ່ນ້ອງ. ງົວລືເປັນຫຍັງກະ? ຍາມພວະຊື່ບໍ່? ໂອ້ຍ ຍາມພວະເນາະ. ເຂົາຈ້າງນະ ເຂົາຈະເມືອປະແລ້ວ. ໂອ້ ເບິ່ງເນາະໄວລຸ້ນ. ໂອ້ ກຳລັງລ້າງຕີນລ້າງມື ສະອາດສະອາດເລີຍພີ່ນ້ອງ. ຫຼໍ່ແບບທຳມະຊາດເນາະ ຫຼໍ່ທີ່ແບບບໍ່ໄດ້ແຕ່ງພີ່ນ້ອງ. ຜູ້ສາວທາງໃດເຫັນກະທັກມາໂລດເດີ ນີ້ຍັງໂສດວ່າ. ຢ່າວ່າແຕ່ຜູ້ສາວເດີງາມ ບັດນີ້ຜູ້ບ່າວກໍຫຼໍ່ທຸກຄົນ. ອັນນີ້ເວົ້າຄວາມຈິງເນາະ. ຄັກເລີຍ. ຢ່າສູຫຼາຍ ແຮງຫຼາຍເດີເນາະ ມັນບາດ ຄັກໆເລີຍ. ຮູ້ທັງໝົດເມື່ອກີ້ບໍ່? ຮູ້ໄງ. ເອົາ ທາງນີ້ອາບແລ້ວ ຕຽມເມືອ ໃສ່ຊົງເສື້ອແລ້ວໄປລົມຜູ້ສາວບໍ່ບັດນີ້? ຜູ້ບ່າວເນາະ. ສະບາຍ ສະບາຍເລີຍເນຍ ເຈາະຕະນັງດາວ ທຳມະດາໄງ ເບີໃນຕັດເຟືອງໄງ ໂຣມເຈາະສະໂບເຈີເລີຍ. ໄປເດີ ໄປເດີ.